ກ່ອນອື່ນຕ້ອງກາບຂອບໃຈຫຼາຍໆຄົນທີ່ຄອມເມັນເຂົ້າມາເປັນຫ່ວງເປັນໃຍນ້ອງອູໃນຊ່ອງຂອງຕຸ້ຍໂຍ້ຍເນາະ ທີ່ແບບເປັນຫ່ວງນ້ອງອູ ເວລານ້ອງອູອຸ້ມອໍໂຕ້ບໍ ເວລານ້ອງອູ ເມື່ອນ້ອງອູໄປກວດທ້ອງ ນ້ອງອູຮູ້ສຶກວ່ານ້ອງອູຫັ້ນ ແບບອາການມັນຄືໜ່ວງໆທ້ອງນ້ອຍຊີ້ຫັ້ນນະ ໜ່ວງໆທ້ອງນ້ອຍ ລະນອນ ເວລານ້ອງອູປິ່ນໄປດ້ານຊ້າຍຄືວ່າໜ່ວງຊີ້ຫັ້ນນະ ປິ່ນໄປດ້ານຂວາຄືວ່າໜ່ວງຊີ້ນະ ແລ້ວເຮົາກໍບໍ່ສະບາຍໃຈ ອູກໍເລີຍໃຫ້ໂຕ້ຍພາໄປເອັກໂກຢູ່ຄລີນິກເນາະທຸກຄົນເນາະ ແລ້ວຫຼາຍໆຄົນກໍວ່າ ແບບ ຢາກໃຫ້ນ້ອງອູເຊົາກິນແບບພວກຊຸບພອກຊຸບຜັກອັນໃດຊີ້ຫັ້ນນະ ກິນອາຫານອ່ອນໆອັນໃດໄວ້ກ່ອນນະ. ຂອບໃຈຫຼາຍໆເດີທີ່ແນະນຳນ້ອງອູ ແຕ່ວ່ານ້ອງອູຫັ້ນນະ ຕັ້ງທ້ອງຄົນນີ້ຫັ້ນນະ ຕອນຕັ້ງທ້ອງອໍໂຕ້ນີ້ ນ້ອງອູຈະກິນແບບພວກຕຳສົ້ມແບບນີ້ບໍ່ໄດ້ເລີຍ ອັນນີ້ເປັນຕຳໝາກຕອງເນາະ ຈະກິນຕຳສົ້ມບໍ່ໄດ້ເລີຍ ແລ້ວກະຈະຢາກກິນແຕ່ຂອງຫວານ ຫວານເທົ່າໃດນີ້ແຮ່ງແຊບຊີ້ນະ ຕອນຖືພາອໍໂຕ້ຫັ້ນນະ ແຕ່ມາຖືພາຄົນນີ້ ຄືບໍ່ຢາກກິນຂອງຫວານເລີຍ. ແຕ່ວ່າອາການຄົນນີ້ນີ້ ຖືວ່າບໍ່ແພ້ທ້ອງໜັກເທົ່າອໍໂຕ້ ແພ້ຢູ່ ແຕ່ມັນກະບໍ່ໄດ້ແພ້ເລັກນ້ອຍໆຫັ້ນນະ ຕື່ນມາແບບແຄ່ມີອາການແບບວ່າຢາກອາຈຽນໜ້ອຍໜຶ່ງ ອາຈຽນໜ້ອຍໜຶ່ງຊື່ໆເດ້ ແຕ່ມັນບໍ່ຄືຕອນອໍໂຕ້ ຄືອໍໂຕ້ນີ້ຢາກອາຈຽນຕະຫຼອດເວລາເລີຍ ແລ້ວກະເໝັນປາແດກ ເໝັນນ້ຳປາ ເໝັນອັນໃດພວກນີ້ນະ ກິນບໍ່ໄດ້ເລີຍ ຕອນຊ່ວງແລກໆໃດ໋ ຕອນຊ່ວງຕັ້ງທ້ອງ ຕອນເດືອນໜຶ່ງສອງເດືອນແລກຫັ້ນນະ ກິນບໍ່ໄດ້ເລີຍ. ແລ້ວບາດນີ້ລະ ມາຕັ້ງທ້ອງຄົນນີ້ ກັບກັນ ບໍ່ຢາກກິນຂອງຫວານ ຄືຂອງຫວານບໍ່ຢາກເລີຍ ແຕ່ອີ່ຫຍັງທີ່ມັນເປັນແບບແກງໜໍ່ໄມ້ຮ້ອນໆຊີ້ນະ ຢາກ ຫຼືວ່າຕຳໝາກຕ້ອງແບບນີ້ຊີ້ນະ ຕຳໝາກຕ້ອງ ຫຼືວ່າໃສ່ຊີ້ນະ ກໍຄືຢາກກິນ ຕຳບັກຫຸ່ງກໍຢາກກິນ ແຕ່ຢາກກິນແຕ່ຂອງປ່ຽວໆ ສົ້ມສ່ຳໃດກໍບໍ່ພໍ ບາດຄົນນີ້ນະ ຄືຕອນອໍໂຕ້ພັດຢາກກິນແຕ່ຂອງຫວານ ຫວານສ່ຳໃດກໍບໍ່ພໍຊີ້ນະ ກໍເລີຍວ່າ ໂອ້ຍ ແລ້ວກະອູຖືພາທ້ອງຄົນນີ້ນີ້ ອູກໍເຮັດວຽກໜັກກວ່າຕອນທີ່ອູຕັ້ງທ້ອງອໍໂຕ້ອີ່ຫຼີ ເພາະວ່າອູມີທັງລູກເນາະທີ່ຕ້ອງລ້ຽງ ແລ້ວກະຂາຍເຄື່ອງຢູ່ຮ້ານ ເຮັດຄລິບ ແຕ່ງຢູ່ຄົວກິນອີ່ຫຍັງ ຍໍເຄື່ອງຍໍຂອງ ອັນນີ້ກະເຮັດວຽກໜັກແທ້ ແຕ່ວ່າອູກໍລະວັງຢູ່ທຸກຄົນ ອູກໍລະວັງຢູ່ ແຕ່ວ່າອຸ້ມອໍໂຕ້ຫັ້ນ ອູກໍອຸ້ມແທ້ ເພາະວ່າເວລາລູກໄຫ້ ອັນໃດບໍ່ມີ ລູກຢາກໃຫ້ເຮົາອຸ້ມຊີ້ນະ ເຮົາກໍໄດ້ອຸ້ມ ແຕ່ວ່າອູກໍບໍ່ໄດ້ອຸ້ມດົນ ອຸ້ມປະມານ 4-5 ນາທີ ແລ້ວກໍວາງຊີ້ນະ ໃຫ້ລາວຍ່າງຊີ້ນະ ຈະອຸ້ມແຕ່ຕອນແບບລາວຢາກໃຫ້ແມ່ອຸ້ມຊື່ໆຊີ້ນະ. ແຕ່ກໍຕ້ອງຂອບໃຈທຸກຄົນຫຼາຍໆເດີ ທີ່ແບບວ່າຄອມເມັນເຂົ້າມາໃນຊ່ອງຢູທູບເນາະ ທີ່ວ່າເປັນຫ່ວງເປັນໃຍນ້ອງອູເນາະທຸກຄົນເນາະ. ແຕ່ວ່າທ້ອງນີ້ຫຼາຍຄົນກໍທັກທາຍມາວ່າ ຢາກໄດ້ລູກຜູ້ຍິງຫຼືລູກຜູ້ຊາຍ ກະອູກໍໄດ້ລູກຜູ້ຊາຍແລ້ວ ຕອນນີ້ອູກໍຢາກໄດ້ຜູ້ຍິງເນາະທຸກຄົນເນາະ ຢາກໄດ້ຜູ້ຍິງເດີທຸກຄົນເດີ.